ນ້ອງຢູ່ນີ້ບໍ່? ແມ່ນ ພໍ່ນ້ອງ ທຳອິດນ້ອງກໍບໍ່ໄດ້ຕັດສິນໃຈ ບໍ່ແມ່ນຂອງນ້ອງ ຂອງພໍ່ນ້ອງເດ້. ເພິ່ນບອກວ່າໃຫ້ຕັດ ແບບວ່າຄັນມັນລົດພໍ່ຊິເຂົ້າທາງນີ້ນະ ເພິ່ນບອກວ່າໃຫ້ຕັດ ໃຫ້ພໍ່ຕູ້ເຂົ້າທາງນີ້. ໂອ້ ແບບລາວ ຄຳສັ່ງຈາກລາວເດ້. ອັນນີ້ກໍປູກເອົາບໍ່ ຄືມັນເກີດເອງ? ປູກ ພໍ່ນ້ອງປູກໝົດແລ້ວນີ້ ໝົດ. ອໍ ລາວປູກໝົດ ອັນນີ້ທາງນັ້ນກໍລາວໝົດປູກນີ້. ບໍ່ໃສ່ບໍ່ຊະນີ້ເນາະ ພີ່ນ້ອງ ກົນເອົາບໍ່ໄດ້ບໍ່? ກົນໄປປູກໝ່ອງໃໝ່ ບໍ່ໄດ້ ກໍເສຍດາຍຢູ່ ແຕ່ວ່າອີ່ຕົນພໍ່ຕູ້ລາວເດ້ ເພິ່ນບໍ່ມີທາງເຂົ້າ ອີ່ຕົນລາວ. ໂອ້ຍ ພີ່ນ້ອງເອີຍເນາະ ຈິດໃຈງົດງາມທັງຄອບຄົວເລີຍເນາະ ທັງພໍ່ ບັດມັນໃຫຍ່ມານີ້ຫວານແຊບເດ້ໂຕນີ້ເດີ. ແມ່ນບໍ່? ແມ່ນ ແຊບ. ໃຫຍ່ຢູ່ບໍ່ໝາກມັນ? ໃຫຍ່ ແຊບ. ນີ້ກະມື້ນີ້ໜ້າຊິບໍ່ໄດ້ມາມື້ນີ້ ໜ້າຊິເປັນມື້ອື່ນເຊົ້າ ເພິ່ນວ່າ. ເຊົ້າມານຳບໍ່? ແມ່ນ ອັນມາໄຖ. ອໍ ນະເນາະ ລົດໄຖ. ເລື່ອງລາຄານີ້ກໍຍັງບໍ່ຮູ້ຊ້ຳວ່າເພິ່ນຊິເອົາສ່ຳໃດເນາະ. ນ້ອງຄິດວ່າປະມານເທົ່າໃດນ້ອງ ສ່ຳນີ້? ປະມານບໍ່ຮອດດອກລ້ານ ນ້ອງວ່າເນາະ. ເນາະ ມັນພຽງກັນເດ້. ແມ່ນ ມີແຕ່ຕົບໃຫ້ມັນ ອັນວ່າ ສະໃຫ້ມັນສະເໝີກັນຊື່ໆ. ແມ່ນ. ປຶບ ໂອ້ ເນາະ ໜ້າໝາກຈັບລາວກໍຊິໄດ້ມາກເດ້ນີ້ພີ່ນ້ອງ. ປຶບ ປຶບ ໂອ້ຍ ແຕ່ວ່າພໍ່ແມ່ລາວກໍໃຈດີເດ້ ພໍ່ແມ່ນ້ອງອັນຫຼ້ານ້ອຍເພິ່ນກໍໄດ້ພີ່ນ້ອງເອີຍເນາະ ເຫັນລາວບໍ່ມີແລ້ວກໍຢາກຊ່ອຍວ່າຊັ້ນເນາະ. ໂອ້ ເນາະ ນິໄສດີທັງເບິດຄອບຄົວເລີຍພີ່ນ້ອງເອີຍເນາະ ເພິ່ນເສຍສະຫຼະເນາະ ຕົ້ນໄມ້ຕົ້ນຕອກໃຫ້ອີກເນາະ. ກໍກວ້າງຢູ່ເນາະນີ້. ຕັດໜ້ອຍດຽວ ບາດນີ້ກໍໄມ້ ພໍໄດ້ອັນລົມລົດເຂົ້າມາເນາະ. ເພາະວ່າອັນຄຸຍກັບນ້ອງເຈົ້າຂອງບ້ານເພິ່ນຢູ່ ເມື່ອກີ້ນີ້ເພິ່ນວ່າໄດ້ຢູ່ ເພິ່ນວ່າ ໄດ້ຢູ່ ເນາະ. ໃຈດີບໍ່ ລາວໃຈດີບໍ່? ໃຈດີແລ້ວ. ໂອ້ ເນາະ ລາວໃຈດີແຮງເດ້ນີ້ພີ່ນ້ອງເອີຍເນາະ. ທາງຄອບຄົວຂອງນ້ອງຫຼ້ານ້ອຍເພິ່ນເນາະ. ໂດຍ. ໂອ້ຍ ເອົາ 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 ມັນໄປຕະຫຼອດເຮືອນເຮົາ ຄັນເຮົາບໍ່ມີເຂົ້າກິນ ໄປ ໄປ ໄປເອົາເຂົ້າ. ມັນບໍ່ມີເກືອ ໄປ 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 ເຈົ້າໄປເອົາ. ໄປຕະຫຼອດໃນເຮືອນເຮົາ. ໂອ້ ມັນເຫັນເຮົາທຸກຫັ້ນເຮົາຍາກ ເດັກຮຽນຢູ່ກໍບໍ່ມີ. ໂອ້ ໄປເຮົາຢາກໃຫ້ ຕັດພາບມາທາງນີ້ເນາະ ລົມພັດວີໆ ພີ່ນ້ອງເອີຍເນາະ ເຢັນຈ້ອຍໆ ລົມວອຍໆ ທ່າມກາງຫຸບເຂົາ ວິວສວຍງົດງາມ ພີ່ນ້ອງເອີຍເນາະ. ບ້ານກັບຮົ້ວບ້ານ ອັນຕິດແດນຕິດແທບກັບພໍ່ຕູ້ 7 ປີ ຫຼືວ່າອ້າຍອາລຽກເນາະ ພີ່ນ້ອງເນາະ ທີ່ວ່າຊື້ທີ່ຊື້ທາງໃຫ້ລາວ ແລ້ວກະເປັນທີ່ຄ່ອນຂ້າງຈະຕາບອດແດ່ໜ້ອຍໜຶ່ງ ພີ່ນ້ອງເອີຍເນາະ ເພາະວ່າຢູ່ຂ້າງກາງໝູ່ ແລະ ທີ່ນີ້ທາງນ້ອງຫຼ້ານ້ອຍຄົນງາມເພິ່ນ ພີ່ນ້ອງເອີຍເນາະ ບໍ່ແມ່ນງາມແຕ່ກາຍ ໃຈກໍງາມ ພີ່ນ້ອງເອີຍເນາະ. ທາງພໍ່ທາງແມ່ເລີຍ ພໍ່ແມ່ເພິ່ນບອກວ່າເສຍສະຫຼະໃຫ້ທາງທ່ຽວ ເອົາໄມ້ເອົາຕອກຫອກຕາມເຂົ້າໄດ້ ເສຍສະຫຼະຕົ້ນໝາກພຸດຊາ ຫຼືວ່າໝາກກະທັນນີ້ວ່າຊັ້ນ ພີ່ນ້ອງເອີຍ. ຊຶ່ງເຮືອນຂອງລາວນີ້ຖືວ່າເຕັມໄປດ້ວຍຕົ້ນໄມ້ເນາະ ຫຼາຍພັນຊະນິດ ພີ່ນ້ອງເອີຍເນາະ ທຸກໆຮູບແບບ ໝາກຂຽບ ໝາກລຳໄຍ ໝາກມ່ວງ ໝາກຂາມ ໝາກຍົມ ແລ້ວກໍໝາກກະທັນ ພີ່ນ້ອງເອີຍ. ແຕ່ທີ່ນີ້ທາງນ້ອງເພິ່ນວ່າກະບາບລາວວ່າຊັ້ນ ຢາກໃຫ້ລາວມີທາງທ່ຽວ ເອົາໄມ້ເອົາຕອກຫອກຕາມເຂົ້າ ແລ້ວກໍລົດພອດກຳລັງຊິມາປັບດິນໃຫ້ລາວ ແລ້ວບໍ່ມີທາງເຂົ້າວ່າ ທີ່ນີ້ເຂົ້າພຸ້ນກໍຊິໄດ້ຢຽບອັນວ່າປ່າມັນເພິ່ນຫັ້ນນະ. ທີ່ນີ້ນ້ອງເພິ່ນວ່າຢາກເອົາຕົ້ນໂຕນີ້ແຫຼະອອກເນາະ. ຫ້ວຍ ກວ່າຊິໃຫຍ່ສ່ຳນີ້ກໍຫຼາຍເຕີບເດ້ນີ້ເນາະນ້ອງເນາະ. ແມ່ນ ຫຼາຍປີ. ໂອ້ ສະບາຍດີ ສະບາຍດີເດີເນາະ. ໂອ້ຍ ໄປເຮັດແຂ້ວມາແລ້ວເຈັບແລ້ວນີ້ ທໍລະມານເດ້ນີ້ ພີ່ນ້ອງເອີຍເນາະ. ຈັກໜ້ອຍນ້ອງເອົາອອກແລ້ວຈັກໜ້ອຍ. ເອົາ ເອົາອອກເຮັດຫຍັງ ມັນກໍແບບເຮັດແຟຊັນຊື່ໆບໍ່ ຫຼືວ່າຈັ່ງໃດ? ແຟຊັນຊື່ ໆ. ໂອ້ ໂດຍໆ ນຶກວ່າອັນເຮັດອັນດັດແຂ້ວດັດຟັນເລີຍ ບໍ່ແມ່ນ. ນ້ອງເຫັນໝູ່ນ້ອງດັດງາມແລ້ວ ເຂົາບອກວ່າເຈົ້າຊິດັດກັນບໍ່ ນ້ອງກໍດັດຄືກັນ. ເທົ່າໃດ ເທົ່າໃດນີ້ເນາະ ບອກ ບອກ. 450,000. 450,000. ໂດຍ. ເນາະ ເປັນ ທຳອິດນ້ອງກໍບໍ່ຢາກເຮັດ ແບບວ່າໝູ່ ເຫັນໝູ່ແບບວ່າໄປຫຼາຍຄົນ ຄືວ່າແຫຼະ ເຫັນໝູ່ແລ້ວຢາກແຫຼະ. ຢາກລອງເບິ່ງ. ຢາກລອງເບິ່ງ. ເປັນຈັ່ງໃດບັດນີ້ ຫຼັງຈາກເຮັດແລ້ວ? ເຈັບ. ເຈັບ. ໂດຍ. ກິນຫຍັງກໍຍາກ. ແມ່ນ. ຕາຍຄັກບາດນີ້. ບໍ່ໜ້າລອງຄືໝູ່ເລີຍ ເນາະ. ຄົນກໍງາມຢູ່ແລ້ວ ກໍຍັງຊິຫາມາໃສ່ອີກຢູ່ເນາະ. ງາມບໍ່ພໍເດ້ຄົນເຮົານີ້. ໄປນຳໝູ່ເດ້ ໝູ່ດັດແລ້ວ ຄືວ່າແລ້ວ ເຫັນໝູ່ແລ້ວ ອົດໃຈບໍ່ໄດ້ ຢາກເຮັດຄືກັນ. ຢາກລອງເບິ່ງເນາະ. ແມ່ນ. ກໍງາມຢູ່ພີ່ນ້ອງເອີຍ ແຕ່ວ່າມັນເຈັບ ກິນຫັ້ນກິນນີ້ຍາກ ແລ້ວກໍມັນສຸ່ມສ່ຽງເດ້ເນາະ. ແມ່ນ. ເພາະວ່າຖ້າເຮົາອະນາໄມບໍ່ໄດ້ນີ້ ກໍມັນຊິ ຕິດຊົງຕິດເຊື້ອ ໂອ້ຍ ເປັນຫຼາຍຢ່າງເດ້ໂຕນີ້ເນາະ. ຫາເລື່ອງແທ້ ໆ. ໂອ້ຍ ງາມຢູ່ແລ້ວກໍໄດ້ເນາະ ພີ່ນ້ອງເນາະ. ໂດຍ ອັນ ຄືໄດ້ຍິນນ້ອງເວົ້າວ່າຊິໃຫ້ລົດເພິ່ນທ່ຽວຢູ່ນີ້ບໍ່? ແມ່ນ ພໍ່ນ້ອງທຳອິດນ້ອງກໍບໍ່ໄດ້ຕັດສິນໃຈ ບໍ່ແມ່ນຂອງນ້ອງ ຂອງພໍ່ນ້ອງເດ້. ເພິ່ນບອກວ່າໃຫ້ຕັດ ແບບວ່າຄັນມັນລົດພໍ່ຊິເຂົ້າທາງນີ້ນະ ເພິ່ນບອກວ່າໃຫ້ຕັດ ໃຫ້ພໍ່ຕູ້ເຂົ້າທາງນີ້. ໂອ້ ແບບລາວ ຄຳສັ່ງຈາກລາວເດ້. ອັນນີ້ກໍປູກເອົາບໍ່ ຄືມັນເກີດເອງ? ປູກ ພໍ່ນ້ອງປູກໝົດແລ້ວນີ້ ໝົດ. ອໍ ລາວປູກໝົດ ອັນນີ້ທາງນັ້ນກໍລາວໝົດປູກນີ້. ບໍ່ເສຍດາຍບໍ່ຊະນີ້ເນາະ ພີ່ນ້ອງ? ກົນເອົາບໍ່ໄດ້ບໍ່? ກົນໄປປູກໝ່ອງໃໝ່ ບໍ່ໄດ້. ກໍເສຍດາຍຢູ່ ແຕ່ວ່າອີ່ຕົນພໍ່ຕູ້ລາວເດ້ ເພິ່ນບໍ່ມີທາງເຂົ້າ ອີ່ຕົນລາວ. ໂອ້ຍ ພີ່ນ້ອງເອີຍເນາະ ຈິດໃຈງົດງາມ ທັງຄອບຄົວເລີຍເນາະ ທັງ ພໍ່ເພິ່ນ. ບັດມັນໃຫຍ່ມານີ້ຫວານແຊບເດ້ໂຕນີ້ເດີ. ແມ່ນບໍ່? ແມ່ນ ແຊບ. ໃຫຍ່ຢູ່ບໍ່ໝາກມັນ? ໃຫຍ່ ແຊບ ຫວານ. ໂອ້ ແຕ່ເສຍດາຍເດ້ພີ່ນ້ອງ ເປັນຮົ່ມເປັນເງົາ ແລ້ວກໍ ແມ່ນ ຖືວ່າຫຼາຍສາຍພັນເນາະ. ແມ່ນ ເຈົ້າປູກເນາະ. ໂດຍ ຮອບເບິດເລີຍ ຮອບເຮືອນເບິດເລີຍ ມີຄົບເບິດເລີຍ ອັນນີ້ ມີແຕ່ໝາກເຈັບທ້ອງ. ໝາກມ່ວງ ໝາກຂາມນີ້ເນາະ ໝາກຂາມກັບຂາມຫວານບໍ່ນີ້? ແມ່ນ ໝາກຂາມຫວານແດ່ ສົ້ມແດ່ ສົ້ມໆ ຫວານໆ. ບໍ່ຕ້ອງໄປຊື້ທາງອື່ນເລີຍນະ. ແມ່ນ ໝາກມ່ວງນີ້ບໍ່ຊື້ເລີຍ. ພີ່ນ້ອງມາມີແຕ່ຂໍເມືອໝົດ. ໝາກຂຽບ ໝາກມ່ວງ ໝາກຍົມ ໝາກ ແມ່ນ ປາ ຫຼາຍຢ່າງພີ່ນ້ອງ ໝາກຂາມ ໝາກ ກະຖິນ ລຳໄຍເນາະ ໝາກມີ້ ໝາກກະຖິນ ໂອ້ຍ ຄົບເບິດເລີຍອັນນີ້. ຕະດັງເດີ ໂອ້ຍ ເກັບໄວ້ ອີຫຍັງເກາະ ຈັກນຳລາວ. ເອົານີ້ ມື້ນີ້ອ້າຍຊື້ນ້ຳໝາກພ້າວ ໝາກພ້າວອາດຈະອອກໄປປ່ຽວໆ ໜ້ອຍໜຶ່ງເດີ ເພາະວ່າໝາກພ້າວສົດ ພໍດີຢາກກິນເລີຍ. ບໍ່ໄດ້ໃສ່ນ້ຳຕົງນ້ຳຕານເລີຍເນາະ ອັນເປັນ ໂດຍ ເພື່ອສຸຂະພາບໜ້ອຍໜຶ່ງ. ໂດຍ ບໍ່ມີຫຍັງມາຝາກ ກໍເລີຍຊື້ນ້ຳໝາກພ້າວນຳຮິມທາງແລ້ວມາຝາກພີ່ນ້ອງເອີຍ. ເຫັນ ໂອ້ ເພິ່ນຫຼົກອັນນີ້ອອກເບິດແລ້ວອັນນີ້ເນາະ. ແມ່ນ ທຳອິດນ້ອງກໍບອກວ່າຢ່າຟ້າວຫຼົກ ຖ້າທີມງານກ່ອນ. ພໍຕື່ນເຊົ້າມາ ເຂົາເຈົ້າຫຼົກແຕ່ຍັງມືດ. ອໍ ຄວາມເຂົາເຈົ້າດີໃຈໄປຫຼົກໝົດ. ລາວໄປຫຼົກໝົດ ທຳອິດຄັນນ້ອງເຫັນນ້ອງກໍຊິບອກວ່າຢ່າຟ້າວຫຼົກ ອັນນີ້ໄປຫຼົກກ່ອນ. ຄວາມລາວຕື່ນເຕັ້ນ ລາວຢາກໄດ້ເນາະ. ແມ່ນ ລາວໄປຖອນ ເລີຍພີ່ນ້ອງເອີຍ ລາວໄປຖອນໝົດມັນນີ້. ມັນເພິ່ນກະ ອັນເຈົ້າຂອງເພິ່ນເສຍສະຫຼະແລ້ວເນາະ. ແມ່ນ ເພາະວ່າເພິ່ນຂາຍທີ່ແລ້ວ ເພິ່ນກະຍົກໃຫ້ເລີຍວ່າຊັ້ນຊະ. ແມ່ນ ທຳອິດລາວກໍວ່າຊິບໍ່ຖອນ ແບບວ່າຊິເອົາໄວ້ ແລ້ວບັດໄດ້ຍິນຂ່າວບ່າວບຸນສາລະວັນເວົ້າມື້ວານນີ້ເດ້ ວ່າສັ່ງເຊົາໃຫ້ລາວເດ້. ແມ່ນ ລາວກໍເລີຍໄປຖອນໝົດ. ມີຂ່າວດີພີ່ນ້ອງເອີຍເນາະ ກຳລັງຊິສ້າງບ້ານໃຫ້ລາວປະມານເກົ້າຕົ້ນ. ແມ່ນ ເນາະ ກຳລັງສັ່ງຢູ່ຕອນນີ້ນະ ມື້ອື່ນໜ້າຊິເປັນມື້ຮືພຸ້ນເດີມາເນາະ. ອັນເລື່ອງປັບດິນນີ້ກະມື້ນີ້ໜ້າຊິບໍ່ໄດ້ມາມື້ນີ້ ໜ້າຊິເປັນມື້ອື່ນເຊົ້າເພິ່ນວ່າ. ເຊົ້າມານຳບໍ່? ແມ່ນ ອັນມາໄຖ. ອໍ ນະເນາະ ລົດໄຖ. ເລື່ອງລາຄານີ້ກໍຍັງບໍ່ຮູ້ຊ້ຳວ່າເພິ່ນຊິເອົາສ່ຳໃດເນາະ. ນ້ອງຄິດວ່າປະມານເທົ່າໃດນ້ອງ ສ່ຳນີ້? ປະມານບໍ່ຮອດດອກລ້ານ ນ້ອງວ່າເນາະ. ເນາະ ມັນພຽງກັນເດ້. ແມ່ນ ມີແຕ່ຕົບໃຫ້ມັນ ອັນວ່າ ສະໃຫ້ມັນສະເໝີກັນຊື່ໆ. ແມ່ນ ອັນນີ້ຮອດໃສນ້ອງ ອັນນີ້ດີແລ້ວນີ້ ໝູ່ເພິ່ນສັກຫຼັກນີ້ບໍ່? ແມ່ນ ຄ່າເພິ່ນສັກຫຼັກນີ້ແຫຼະ. ທາງນັ້ນນະ 18 ແມັດ 70 ທາງນັ້ນ ທາງນີ້ຈັກເທົ່າໃດ 14 ຫຼືວ່າ 15 ບໍ່ ນ້ອງກະລືມແລ້ວ ມັນຫຼາຍມື້ແລ້ວຖ່າຍຄລິບ. ເນາະ ມັນບໍ່ໄດ້ສ່ຳກັນເນາະ ຕາມເບິ່ງ. ແມ່ນ ຍາວນີ້ 18 ຕາມເບິ່ງ ທາງພີ້ນີ້ 15 ຕາມເບິ່ງເນາະ. ແມ່ນ ເທົ່າໃດເກາະ ອັນວ່າເພິ່ນຊື້ໃຫ້ນີ້? 15 ລ້ານ 15 ລ້ານນະ ຂອງເຈົ້າຂອງລາວໃຫ້ເຕັມ ບັດນັ້ນນະ ຄ່າທຳນຽມຜູ້ບ້ານນັ້ນ 15 ເອົາ 15 ລ້ານ 5 ເປັນ 16 ລ້ານ 5 ແສນ. ໂອ້ ພີ່ນ້ອງເອີຍເນາະ ອັນນີ້ກໍຕ່າງໄຫ້ຕ່າງຄໍກັນຊື່ໆເນາະ ຖ້າຊື້ອີ່ຫຼີກໍບໍ່ໄດ້ດອກພີ່ນ້ອງເອີຍ. ແມ່ນ ລາຄານີ້ ເພາະວ່າມັນ ດິນແຖວນີ້ມັນຢາກແພງແດ່ເນາະ. ແມ່ນ ເພາະວ່າບໍ່ຕິກັນ ມີອີກຢູ່ບໍ່ນ້ອງ ເພິ່ນຢາກຂາຍອີກ? ບໍ່ມີ ພໍໄດ້ມາຢູ່ນຳໃກ້ໆນີ້. ບໍ່ມີ ອັນນີ້ກໍເປັນຂອງອ້າຍນ້ອງກັນເດ້ ເພິ່ນຊ່ອຍເດ້ ຂາຍຊ່ອຍເດ້ ແຕ່ວ່າອີ່ຕົນເພິ່ນບໍ່ມີບ່ອນຢູ່. ໄປ ໃນພາກັນພາຍ່າງເລາະເບິ່ງຢູ່ນ້ອງ ໄປໄດ້ບໍ່? ໂອ້ ເນາະ ໜ້າໝາກຈັບລາວກໍຊິໄດ້ມາແລ້ວນີ້ພີ່ນ້ອງເອີຍ. ໂອ້ຍ ແຕ່ວ່າພໍ່ແມ່ລາວກໍໃຈດີເດ້ ພໍ່ແມ່ນ້ອງອັນຫຼານນ້ອຍເພິ່ນກໍໄດ້ພີ່ນ້ອງເອີຍເນາະ ເຫັນລາວບໍ່ມີແລ້ວກໍຢາກຊ່ອຍວ່າຊັ້ນເນາະ. ໂອ້ ເນາະ ນິໄສດີທັງເບິດຄອບຄົວເລີຍພີ່ນ້ອງເອີຍເນາະ ເພິ່ນເສຍສະຫຼະເນາະ ຕົ້ນໄມ້ຕົ້ນຕອກໃຫ້ອີກເນາະ. ກະກວ້າງຢູ່ເນາະນີ້. ທຳມະດາເດ້ນີ້. ໂອ້ ເບິ່ງ ໂອ້ ດຽວເຂົ້າມາໄກແລ້ວຄິດວ່ານ້ອຍເດ້ພີ່ນ້ອງ ມັນບໍ່ໄດ້ນ້ອຍເດີ. ໂອ້ ປຸກເຮືອນໄດ້ເຫຼືອໜ້າບົງໜ້າບ້ານອີກໄດ໋ນີ້ເນາະ. ແມ່ນ ອັນນີ້ກໍສະບາຍແລ້ວ ຢູ່ອັນນີ້ກໍເຫັນແລ້ວທາງນີ້. ກໍສ່ຳເຮືອນນ້ອງຄືກັນເນາະ. ເນາະ. ພໍດີເປັນຕິດແດນກັບ ແມ່ນ ນ້ອງເພິ່ນບາດນີ້ ພີ່ນ້ອງ ສະບາຍກິນເຂົ້າເອີ້ນກັນ ພໍມີໝູ່. ຢູ່ໃກ້ກັນ ຢູ່ໃກ້ກັບຫຼ້ານ້ອຍເພິ່ນນີ້ ອັນນີ້ ແຕ່ກ່ອນເຫັນວ່າສຽງເພິ່ນແທກເລີຍຢູ່ພຸ້ນແຕ່ກີ້ເນາະ. ແມ່ນ. ເພິ່ນກໍເລີຍຫຍັບມາພີ້ບາດນີ້. ບ່ອນນັ້ນມັນບໍ່ຄັກດອກ ບໍ່ຄັກເທົ່າບ່ອນນີ້. ແມ່ນ. ອັນນີ້ກໍແມ່ນພີ່ນ້ອງເພິ່ນເບິດບໍ່? ບໍ່ ແມ່ນກຸ່ມນີ້ນະ? ບໍ່ແມ່ນ ແບບວ່າແຕ່ເກົ່ານັ້ນລາວຢູ່ພາກ ຊຸມອ້າຍໄປຖ່າຍຄລິບພາກຕານາງ ພາກນັ້ນເດ້. ໂອ້ ແລ້ວບັດນັ້ນນະ ຄົນເຈົ້າຂອງດິນນີ້ ແຕ່ເກົ່າດິນມັນຍັງບໍ່ມີລາຄາເດ້ ແລ້ວເຂົາເຈົ້າໃຫ້ເພິ່ນຢູ່ນີ້ ແບບວ່າເພິ່ນບໍ່ມີບ່ອນຢູ່ເດ້ ໃຫ້ເຂົາເຈົ້າອາໄສນີ້. ບັດດຽວນີ້ມັນລະ ດິນເປັນລາຄາ ຊິໄລ່ເພິ່ນອອກກໍຍາກ ແບບວ່າເພິ່ນຢູ່ແລ້ວເດ້. ມັນເປັນອັນນັ້ນແຫຼະເນາະ ເປັນຖິ່ນຖານເພິ່ນແຫຼະເນາະ. ແມ່ນ. ເພິ່ນຢູ່ຫຼາຍປີແລ້ວບາດນີ້ພີ່ນ້ອງເອີຍ ກໍໄດ້ຢູ່ນຳກັນນີ້ເນາະ. ແມ່ນ. ລາວຢູ່ຕ່ຳກວ່າໝູ່. ແມ່ນ. ຍາມຝົນຕົກນີ້ກໍໄຫຼລົງມາພີ້ແຫຼະພີ່ນ້ອງ. ແມ່ນ. ຮັກສາເອົາເນາະ. ໂດຍ. ມີແຕ່ຂຸດຄູຄອງລັດນ້ຳເອົາ ບໍ່ໃຫ້ມັນເຂົ້າເຮືອນ. ຄັນເຮືອນພໍ່ນ້ອງນີ້ ນ້ຳໄຫຼມາບໍ່ໄດ້ດອກ ເພາະວ່າລາວ ບໍ່ແມ່ນວ່າຊິຍ້ອງລາວ ລາວຂະຫຍັນ. ອັນຜູ້ຂັບລົດມາກີ້ນີ້ບໍ່ ພໍ່ເຈົ້າ? ບໍ່ແມ່ນ. ບໍ່ແມ່ນ ອັນນັ້ນແມ່ເນາະ. ແມ່ນໂຕນັ້ນແຫຼະ ຜູ້ທີ່ເພິ່ນຂັບລົດຈັກກັບແມ່ເຈົ້າຫັ້ນນະ. ແມ່ນ. ພີ່ນ້ອງເອີຍເນາະ ບໍ່ໄດ້ຢູ່ຊື່ໆເດ້ ພໍ່ແມ່ເພິ່ນກໍໄດ້ເນາະ ພາກັນ ເພິ່ນແກ່ໄມ້ຫຍັງກໍມານ້ອງ? ອັນນັ້ນເພິ່ນຂໍໄມ້ຢາງໂບງເຂົາເຈົ້າເດ້ ວ່າຊິຂໍຂູດເອົາອັນນັ້ນໄມ້ເດ້ ເຮັດພື້ນເດ້. ແລ້ວຂໍຂູດນຳເຂົາເຈົ້າ ແລ້ວເຂົາເຈົ້າໃຫ້. ອັນນັ້ນມັນເປັນຫຸມ ເປັນດຸມຫຍັງ ອັນນັ້ນດຸມລະເບີດບໍ່? ແມ່ນ ຂຸມລະເບີດ. ປ້າ ໄປເບິ່ງຢູ່ນ້ອງ ໄປເບິ່ງຢູ່ເນາະ. ມາເບິ່ງກ່ອນ ພາໃຫ້ນ້ອງນ້ອຍ ຫຼ້ານ້ອຍເພິ່ນເລາະເບິ່ງກ່ອນເນາະ. ໂອ້ ຜູ້ ອັນບໍ່ໄດ້ມີເທົ່າວ່າຜົນລະໄມ້ກິນໝາກລ້າໆເດ້ພີ່ນ້ອງເອີຍ. ຕົ້ນດູ່ເນາະ ດູ່ລາຍ ດູ່ ແມ່ນ ເປັນລາຄາ. ຕົ້ນອັນນີ້ລາວປູກໝົດ. ໜໍ່ໄມ້ໄຜ່ໂຕນີ້ນະ ພາກນັ້ນນະມັນເປັນທຳມະຊາດ ແຕ່ພາກນີ້ນະ. ໂອ້ ມີໜໍ່ໄມ້ ອັນຕົ້ນໄມ້ຟົງໄມ້ໄຜ່ ແບບວ່າໄວ້ກິນໜໍ່ໄມ້ໜໍ່ຫຍັງອີກເດ້ພີ່ນ້ອງເອີຍເນາະ. ປ້າ ນີ້ເປັນຂຸມ ເປັນຂຸມລະເບີດເດ້ນີ້ເນາະ. ໂອ້ ໂທ້ ພີ່ນ້ອງເອີຍ ຂຸມລະເບີດ. ມີຂຸມນີ້ ແລ້ວກໍຂຸມໃກ້ເຮືອນລາວຫັ້ນເນາະ. ແມ່ນ ຂຸມໂຕນັ້ນໃຫຍ່ກວ່າ ແລ້ວກໍຫັ້ນອີກ ນັ້ນ ມັນເປັນນ້ຳນັ້ນ. ຕາຢ້ານເນາະ ເມື່ອກ່ອນເນາະ. ແຕ່ວ່າມັນບໍ່ ຊົງຊິບໍ່ມີແລ້ວມັ້ງເນາະ ເພິ່ນມາດຸດນີ້ ຊົງຊິບໍ່ຕຶ້ມຕັ້ມຂຶ້ນຕິ? ບໍ່. ບໍ່ ມີແຕ່ປອບໃຈກັນໄວ້ກ່ອນນະ ພີ່ນ້ອງເອີຍເນາະ. ຢ້ານເດ້ນີ້ເນາະ ພາກັນມາຂຸດນີ້ ຫ້ວຍ ມາຫຼຸດມາຫຍັງນີ້ ບໍ່ ຕຶ້ມຕັ້ມຂຶ້ນມານີ້ ໂອ້ ອັນຕະລາຍເດ້ນີ້. ໂອ້ ນີ້ກໍແມ່ນນີ້ ພີ່ນ້ອງ ແມ່ນ ຢູ່ໃກ້ເຮືອນນ້ອງເພິ່ນເລີຍເນາະ ລະເບີດແຕ່ລະເທື່ອ. ໂອ້ ອັນຜູ້ນັ້ນບໍ່ ອັນນັ້ນພໍ່ເຈົ້ານະ? ແມ່ນ. ເຂົາເອົາລົງ ພໍ່ຍັງ ນ້ອງເພິ່ນຍັງຫຸ່ນໃຫຍ່ ພໍ່ສູງເນາະ ສູງ ແມ່ບໍ່ໄດ້ສູງ ແຕ່ວ່າໄດ້ແນວພໍ່ເບິດເລີຍ. ແມ່ນ. ແຕ່ລະຄົນ ນ້ອງສາວເພິ່ນກໍ ປາດໂທ້ ເນາະ ນ້ອງຊາຍນ້ອງໃຫຍ່ກວ່າໝູ່ອີກ. ໂອ້ຍເນາະ ເອົາ ພີ່ນ້ອງຮັກແພງກັນໄວ້ເນາະ ພໍໄດ້ອັນມາງານແຕ່ງເພິ່ນບັດແຫຼະເນາະ. ຊິມີງານແຕ່ງ ຈັກແລ້ວນີ້ເນາະ ງານແຕ່ງ ບໍ່ມີດອກງານແຕ່ງ. ຖືວ່າແບບເສດຖະກິດພໍພຽງ ພີ່ນ້ອງເອີຍ ນ້ອງເພິ່ນເນາະ ເຮືອນຊານບ້ານຊ່ອງ ແບບວ່າບໍ່ຂັດສົນນະເນາະ ໝາກໄມ້ໝາກຕອກ ຢູ່ກິນໄດ້ສະບາຍ ພີ່ນ້ອງເອີຍ. ເອົາ ນ້ອງໜ້ານ້ອຍ ອັນເຂົ້າຮົ່ມກ່ອນກໍໄດ້ເນາະ ອັນດຽວ ໂດຍ ອັນອ້າຍໄປສຳພາດເພິ່ນກ່ອນກໍໄດ້. ໂດຍ. ຖ້າຢູ່ຮົ່ມເດີນ້ອງເດີ. ໂດຍ ສະບາຍດີ. ເນາະ ເອົາໄມໃຫ້ຂຶ້ນເບົາໆກ່ອນ. ເອົາ ລືມເລີຍ. ຖ້ານ້ອງອັນວ່າ ອັນນັ້ນມາດິນນຳ ພີ່ນ້ອງເອີຍເນາະ. ດຽວຈະພາກັນກິນສົ້ມແລ້ວ ສົ້ມໝາກຊອຍເນາະ ພີ່ນ້ອງເນາະ ໝາກນຳຍົງນຳໄຍ ໝາກຂຽບນີ້ ໝາກຂຽບຝຣັ່ງເດ້ນີ້ ອັນນີ້ກໍໄດ້ ໝາກຂຽບ ອັນນີ້ເປັນແດນນ້ອງເພິ່ນອັນນີ້ ພີ່ນ້ອງເນາະ ແດນນ້ອງຫຼ້ານ້ອຍນີ້ ອັນນີ້ກໍຫ້ອງນ້ຳເພິ່ນ ໝາກພົງໝາກພ້າວເພິ່ນປູກໄວ້ເນາະ ພີ່ນ້ອງເນາະ ກໍຖືວ່າບໍ່ຂັດສົນວ່າຊັ້ນຊະ ພີ່ນ້ອງເອີຍເນາະ ຕົ້ນໄມ້ຕົ້ນຕອກຕົ້ນໝາກຫຼາຍຢ່າງນະ ໝາກນົງໝາກນາວ ຖືວ່າໃຊ້ພື້ນທີ່ແບບວ່າບໍ່ມີພື້ນທີ່ວ່າງເລີຍເນາະ ກໍຖືວ່າສົມບູນແບບ ສົມບູນແບບເນາະ ສຳລັບຄອບຄົວລາວ ຫຼາຍຄົນຢູ່ວ່າ ປ້າ ເນາະ ກໍຈະມາເປັນເຂີຍລາວນີ້ຕ້ອງລະດັບໜຶ່ງເດ້ວ່າຊັ້ນ ພີ່ນ້ອງເອີຍເນາະ ຈັກເພິ່ນຊິໄດ້ຢູ່ເຮືອນນຳບໍ່ ຫຼືວ່າເພິ່ນຊິອອກເຮືອນອອກຊານນຳລູກນຳຜົວເນາະ ຍັງບໍ່ຮູ້ ຮອບນີ້ກໍຖືວ່າໃຫ້ເຫັນຄວາມມີນ້ຳໃຈເລີຍ ພີ່ນ້ອງເອີຍ ຂອງຄອບຄົວຂອງນ້ອງຫຼ້ານ້ອຍເພິ່ນເນາະ ເສຍສະຫຼະເລີຍ ຕົ້ນໝາກພຸດຊານີ້ເນາະ ໄຖພໍໃຫ້ລົດເຂົ້າມາໄດ້ວ່າຊັ້ນ ມື້ອື່ນກໍໜ້າຊິໄດ້ຕັດໜ້າໝາກຈົງໝາກຈັບອີກພີ່ນ້ອງເອີຍ ບໍ່ໄດ້ແກ່ໄມ້ແກ່ຕອກມາຖິ້ມ. ແມ່ເພິ່ນກໍວ່າ ຄຸຍຫຼັງໄມນະພີ່ນ້ອງເອີຍ ແມ່ເພິ່ນກໍວ່າໄມ້ຕອກວາງໄວ້ຢູ່ເລີນຢູ່ຫຍັງກ່ອນກໍໄດ້ເນາະ. ເນາະ ໂອ້ ນິໄສດີພີ່ນ້ອງເອີຍເນາະ ນິໄສດີ ນິໄສດີ. ຄອບຄົວຂອງແມ່ລາວເນາະ ອິດສາເລີຍແຫຼະ ແບບວ່າຜູ້ທີ່ຈະມາເປັນຄູ່ເປັນຄອງລາວນະເນາະ. ຖືວ່າໂຊກດີແຫຼະພີ່ນ້ອງເອີຍ ຄຳແນວນັ້ນຫັ້ນນະເນາະ. ອັນນີ້ກໍເປັນອີກຄອບຄົວໜຶ່ງ ຊຶ່ງເພິ່ນກໍຢູ່ຫຼາຍຄົນນີ້ ນອນເປື້ອຢູ່ນີ້ພີ່ນ້ອງເອີຍເນາະ. ເຮືອນຫຼັງນ້ອຍໆ ກະຫຼອບກະແຫຼບຄືກັນ ທາງນີ້ກໍໄດ້ເນາະ. ເອົາ ດຽວວ່າຈັນຊິແບ່ງປັນນ້ຳໃຈເນາະ ໃຫ້ ເພື່ອບໍ່ໃຫ້ອິດສາກັນນະພີ່ນ້ອງເອີຍເນາະ ກະໃຫ້ຜູກມັດມິດກັນໄວ້ເນາະ. ໂອ້ຍ ພາກັນຢູ່ນີ້ອີ່ຫຼີເພິ່ນກໍໄດ້ພີ່ນ້ອງເອີຍ. ມັນເປັນຄ້າຍໆດິນແບບປຸບປຸຍພີ່ນ້ອງເອີຍ ດິນແບບວາບໆຫັ້ນນະເນາະ. ຖ້າຍາມຟ້າຍາມຝົນກໍ ຄັນເຮົາບໍ່ປັບບໍ່ຢຽບໃຫ້ມັນແໜ້ນນີ້ ກໍຢ້ານວ່າມັນ ເວລາປູກເຮືອນປູກຊານ ຢ້ານວ່າມັນຖະໄຫຼເນາະ. ມັນກໍບໍ່ແພ້ຄົນດອກພີ່ນ້ອງເອີຍເນາະ ຢູ່ກັບເຮົາສ້າງສາເອົາແຫຼະວ່າຊັ້ນຊະເນາະ. ໂທ້ ມີຕົ້ນກົງຕົ້ນກ້ວຍນຳອີກ. ອັນນີ້ກະຖ້າວ່າເປັນໄປໄດ້ເນາະ ປະໄວ້ເລີຍກໍໄດ້ ອັນນີ້ພີ່ນ້ອງເອີຍເນາະ ປະໄວ້ເລີຍກໍໄດ້ ຫຼືວ່າເອົາໄວ້ກິນໝາກກໍໄດ້ເນາະ. ໂອ້ຍ ສະບາຍດີອ້າຍ ສະບາຍດີພໍ່ເນາະ. ໂອ້ຍ ໄປເຮັດຕອນໃດນີ້ ຄືເປັນເອີດເຕີດຢູ່? ໂອ້ຍ ເຮົາເຮັດ ເຮົາເຮີແຕ່ນີ້ລະ ເຮົາປູກຢູ່ຫັ້ນຢູ່ພຸ້ນ. ໂອ້ ໄປຝັງ ໄປຊ້ຳຊ້ອນໃໝ່. ເອີ ຊ້ອນໃໝ່. ມັນກໍຊິຍັງຢູ່ບໍ່? ມັນຊິບໍ່ຕາຍບໍ່? ບໍ່ ກໍ ໂອ້ຍ ກໍຄັນຕົກນີ້ຕາຍເຮັດຫຍັງ ບໍ່ມີຕາຍດອກ. ຄັນຝົນຕົກຝົນຮຳມັນເນາະ. ໂດຍ. ຄັນຝົນບໍ່ຮຳນີ້ຮຽບຮ້ອຍເນາະ. ຮຽບຮ້ອຍ ໂອ້ຍ. ເອີຍ ປູກໄດ້ເສຍດາຍພີ່ນ້ອງເອີຍ ເພິ່ນ ກໍໄອ້ໄຊມາລົດກວດເອງ ເສຍດາຍ ມັນປູກແລ້ວ. ນີ້ເຮົາເຮັດ ມີແຕ່ຕຽມຖ້າເດີ. ໂດຍ. ມີແຕ່ຕຽມຖ້ານັ້ນແຫຼະ ເບິ່ງຈັກເພິ່ນຊິມາມື້ນີ້ບໍ່ ຫຼືວ່າມື້ອື່ນນີ້ແຫຼະ. ໂດຍ. ຟັງເບິ່ງ ເພາະວ່າຕິດຕໍ່ຢູ່. ໂດຍ. ເພິ່ນຍັງຊິແລ່ນມາເບິ່ງຕົວຈິງກ່ອນ. ໂອ້ ກວ້າງເນາະ ເດີ່ນເຈົ້າເນາະ. ໂດຍ. ບໍ່ໄດ້ຮອມເດ້ນີ້ພີ່ນ້ອງເອີຍ. ໂດຍ. ຕັ້ງແຕ່ໝ່ອງເຈົ້າຝັງຫຼັກນີ້ບໍ່? ໂດຍ. ເຮັດເຮືອນ ປຸກເຮືອນແລ້ວກໍມີໜ້າບົງໜ້າບ້ານໄດ້ສະບາຍເດ້ນີ້ພີ່ນ້ອງເອີຍ. ຕ້ອງຫາໄມ້ໃຫຍ່ໆເດີ. ໂດຍ. ຫາຫຼັກໃຫຍ່ໆມາຝັງ ມັນຈັ່ງເປັນແລນເຈົ້າເດີ. ໂດຍ. ສັກໄວ້ແບບນີ້ມັນຢ້ານມັນຫັກມັນຫຍັງລະ ຢ້ານກົນ ຢ້ານຜິດກັນອີກ. ໂດຍ. ເນາະ. ໂດຍ. ຕ້ອງຝັງຫຼັກນິ່ງໃຫ້ມັນຕົງ ໃຫ້ມັນຊື່. ໂດຍ. ເອົາຫຼັກສ່ຳແຂນສ່ຳແຂ້ງ ເອົາໃຫຍ່ໆໂລດ. ມັນຈັ່ງເປັນທີ່ຂອງເຈົ້າແບບຖາວອນ. ໂດຍ. ເນາະ. ດີໃຈນຳເດີ. ໂດຍ. ເນາະ. ໂດຍ ລູກເມຍໄດ້ໄປທາງໃດລະ? ເປັນອາຫານ. ເຮົາກິນຜັກມື້ນີ້. ກິນຜັກ. ໄປຂຸດມັນເຮົາ. ເຮົາເມືອເກັບຜັກຢູ່ຕາມຫ້ວຍນີ້ ບໍ່ມີອາຫານກິນ. ເມືອນີ້ຕົ້ມອີກ. ກິນຜັກກິນໝີ່ໄປໄດ້ແລ້ວເນາະ. ໂດຍ. ຫາຢູ່ຫາກິນຫັ້ນແຫຼະພີ່ນ້ອງເອີຍເນາະ. ໂດຍ. ມັນບໍ່ຍາກດອກ ຄຳເຮົາລຸເຮົາໝັ່ນຫາ ມັນກໍມີແຫຼະ ແນວຢູ່ແນວກິນເນາະ. ໂດຍ. ທາງພວກເຮົາກໍຊິທະຍອຍສົ່ງແນວຢູ່ແນວກິນໄປເລື້ອຍໆນີ້ແຫຼະເນາະ. ໂດຍ. ແລ້ວແຕ່ມື້ມີມື້ບໍ່ເນາະ. ໂດຍ. ດີໃຈ ດີໃຈ. ເພິ່ນວ່າຊິໃຫ້ເຂົ້າພຸ້ນບໍ່ ລົດເພິ່ນຊິ ນ້ອງ ຄັນມີລົດ ທາງ ທາງຕັດໝ່ອງນັ້ນອອກ. ຕັດໜ້ອຍດຽວ ບ່ອນນີ້ກໍໄມ້ ພໍໄດ້ອັນ ລົມລົດເຂົ້າມາເນາະ. ເພາະວ່າອັນຄຸຍກັບນ້ອງເຈົ້າຂອງບ້ານເພິ່ນຢູ່ ເມື່ອກີ້ນີ້ເພິ່ນວ່າໄດ້ຢູ່ ເພິ່ນວ່າ ໄດ້ຢູ່ ເນາະ. ໃຈດີບໍ່ ລາວໃຈດີບໍ່? ໃຈດີແລ້ວ. ໂອ້ ເນາະ ລາວໃຈດີແຮງເດ້ນີ້ພີ່ນ້ອງເອີຍເນາະ. ທາງຄອບຄົວຂອງນ້ອງຫຼ້ານ້ອຍເພິ່ນເນາະ. ໂດຍ. ໂອ້ຍ ເອົາ ມັນໄປຕະຫຼອດເຮືອນເຮົາ ຄັນເຮົາບໍ່ມີເຂົ້າກິນ ໄປເອົາເຂົ້າ. ບໍ່ມີເກືອ ໄປ ເຈົ້າໄປເອົາ. ໄປຕະຫຼອດໃນເຮືອນເຮົາ. ໂອ້. ມັນເຫັນເຮົາທຸກຫັ້ນເຮົາຍາກ ເດັກຮຽນຢູ່ກໍບໍ່ມີ. ໂອ້ ໄປ ເຮົາຢາກໃຫ້ເຮົາຢູ່ບ່ອນນັ້ນ ເຮົາກໍບໍ່ມີດິນ ກໍດິນເຂົາໝົດ. ແຕ່ກໍດິນແຕ່ເຮົາຕັ້ງເຮືອນນີ້ ປັນບໍ່ໄດ້ ວ່າເຈົ້າຢູ່ນີ້ແລ້ວ ເຈົ້າອົດ. ແນວນັ້ນ ບໍ່ມີເຂົ້າກິນ. ໂອ້ຍ ໄປເອົາ ເຮົາຈົກແຕ່ໂລໜຶ່ງ. ເລື່ອງໃບເມຍກິນ ລູກກິນ ໃຫ້ຕະຫຼອດເນາະ. ໃຫ້ຕະຫຼອດ ເວລາເພິ່ງພາອາໄສຍາມຂັດສົນເນາະ. ໂດຍ. ເປັນພິກເປັນເກືອເນາະ. ໂດຍ. ຕາຍ ພີ່ນ້ອງເອີຍ ມາຢູ່ໃກ້ລາວອີກຊ້ຳບາດນີ້. ໂດຍ. ມີແຕ່ຮັກສາຮົ້ວແຄນຳລາວຫັ້ນແຫຼະບາດນີ້. ຕົ້ນໝາກມ່ວງໝາກມັນກໍ ເມື່ອໃດມັນຕົກມັນກ່າຍມາກໍ ເອົາເມຍເຮົານີ້ ເພິ່ນນີ້ລະໄປຮັບຈ້າງ. ແລ້ວເຮົາກໍບໍ່ມີເງິນບໍ່ມີຄຳ ແຕ່ເຮົາບໍ່ມີເມຍ. ເຮົາໄປຊູ້ເມຍເຮົາພຸ້ນຢູ່ບ້ານດາຊີງເຮົາ. ຄືທາງເມືອງນອງ. ຄົນບ້ານເມືອງນອງເຮົາເອົາ ຢາກໄດ້ເງິນ 50 ລ້ານປາຍ. ຄວາຍໂຕໜຶ່ງ. ໂອ້ ເຮົາບໍ່ມີ ເຮົາຍອມກັບມັນ ຍອມເນາະ. ເຮົາໃຫ້ແສນໜຶ່ງ. ອັນເມຍເຈົ້ານີ້ໄດ້ໃຫ້ແສນດຽວໜຶ່ງບໍ່ນີ້? ແສນໜຶ່ງ. ມັນບໍ່ມີເງິນເນາະ ບໍ່ມີເງິນ. ຄຳຊິມາກໍມາ ຄຳບໍ່ມາກໍຢ່າເນາະ. ດຽວສຸດທ້າຍລາວກໍມານຳເນາະ. ໂດຍ. ໂອ້ ເຮົາເມືອຢູ່ບ້ານເຮົານີ້ ເຮົາເວົ້າກັບອ້າຍນີ້ໄປ ເຮົາບໍ່ມີເງິນບໍ່ມີຄຳໃຫ້ພໍ່ຊູນີ້ ເຮັດແນວໃດອ້າຍ? ເອົາໄປ ມາ ເຮົາໄປຮັບຕໍ່ອີກ. ຮັບເຈົ້າ ເຈົ້າຢູ່ເຮືອນນີ້ ເຮົາເອົາໄປຮັບຕໍ່ ຄືເມຍເຮົາມາແຕ່ພຸ້ນ ບໍ່ມີເງິນບໍ່ມີຄຳນີ້. ຄັນເຮົາບໍ່ໄດ້ຮັບ ຄືຄົນບໍ່ມີເມຍ. ກໍເຮົາຮັບແຕ່ເມຍ. ອັນນີ້ຄືພໍ່ແມ່ມັນຕາຍ ຄືຢູ່ກັບເຮົາ ຄືເອົາພໍ່ແມ່ມັນບອກ ກິນເຂົ້າ ເຮັດສວນເຮັດໄຮ່ເດີ. ຢ່າໄຫ້. ໂອ້ຍເນາະ ດີໃຈເນາະ ດີໃຈ ດີໃຈ. ເອົາ ດຽວມາລຸ້ນມາເບິ່ງພີ່ນ້ອງເອີຍ. ໂດຍ ເພິ່ນປັບເພິ່ນໄຖກໍຄືຊິບໍ່ແພງຈົນເກີນໄປດອກ ເພາະວ່າມັນກໍບໍ່ໄດ້ເປັນນູນເປັນຫຍັງເນາະ. ໂດຍ ມີແຕ່ມາສະໃຫ້ມັນພຽງກັນຊື່ໆ. ໂດຍ ປະມານບໍ່ຮອດລ້ານຊ້ຳບໍ່ຈັກແຫຼະພີ່ນ້ອງເອີຍ. ກໍຊິຢູ່ປະມານລ້ານໜຶ່ງນີ້ແຫຼະເນາະ. ກໍລ້ານໜຶ່ງນີ້. ໄຖໃຫ້ມັນເປັນທີ່ເປັນທາງ ໃຫ້ມັນພຽງວ່າຊັ້ນຊະ. ໂດຍ ພ້ອມຊິປູກເຮືອນນັ້ນແຫຼະ. ໂດຍ ເນາະ ກຳລັງຊິເຮັດເຮືອນໃຫ້ເດີ. ໂດຍ ຫຼັງນ້ອຍຫຼັງໃຫຍ່ສ່ຳໃດບໍ່ຮູ້ເນາະ. ໂດຍ. ໂອ້ຍ ເຮົາບໍ່ຮູ້ຈັກຕາມເລື່ອງ. ສ່ຳໃດກໍເອົາເນາະ. ຊ່ຳຈະເອົາ. ອາໄສກະຈາດທີ່ລະໄດ້ເຮົາ. ບໍ່ເປັນຫຍັງດອກ. ເອົາຜ້າກະຈາດກໍໄດ້ເນາະ. ໂດຍ. ໂອ້ ຜ້າກະຈາດເອົາໄວ້ກິນກໍໄດ້. ເອົາ ດຽວທີ່ ມີນ້ອຍລະຢູ່ນ້ອຍ ມີໃຫຍ່ຢູ່ໃຫຍ່. ອັນນັ້ນ ເວົ້າຊັດຊື່ເຮົາ. ເພິ່ນເສຍໃຈກະຈາດຢູ່ແລ້ວ ເຮົາຢາກໄດ້ຫຼາຍໆ ເຮົາຢາກໄດ້ທີ່ດິນນີ້. ເຮົາບໍ່ມີທີ່ດິນຢູ່ນະ. ເອົາ ບາດນີ້ຂອງເຈົ້າແຫຼະ ບາດທີນີ້ເນາະ. ໂດຍ ບໍ່ມີໃຜມາຍາດມາຍິງເອົາເດີ. ໂດຍ. ເປັນຂອງເຈົ້າຊົ່ວລູກຊົ່ວຫຼານພຸ້ນແຫຼະ. ໂດຍ. ລຸ້ນເຈົ້າເບິດໄປແລ້ວກໍໃຫ້ລູກຢູ່ເນາະ. ໂດຍ. ລຸ້ນລູກຢູ່ແລ້ວກໍຫຼານຢູ່. ໂດຍ. ແຕ່ບໍ່ໃຫ້ຂາຍເດີ. ໂດຍ. ບໍ່ຂາຍ. ໂດຍ. ຊິໄລ່ທີ່ໄລ່ດິນໄດ້ພາກັນຂາຍແລ້ວບໍ່ໄດ້ໂຕນັ້ນ. ເຮົາຕັ້ງເຮືອນ ເຮົາຢູ່ບ້ານນີ້ລະ ພໍ່ເຮົາລະ ແບບເຮົາມາຕາຍຢູ່ນີ້ລະ ຍັງລູກຍັງແມ່. ປັນແຂງນີ້ລະແລ້ວ. ເອົາຊະພີ່ນ້ອງເອີຍ. ໂດຍ. ເອົາ ດຽວຖ້າທາງລົດເພິ່ນມາກ່ອນ ຊິເຂົ້າມາໃໝ່ອີກເດີ. ໂດຍ. ບາດນີ້ສະບາຍດີເນາະ. ໂດຍ ສະບາຍດີ. ໂອ້ຍ ພີ່ນ້ອງເອີຍ ພຸ້ນແຫຼະ ເອົາ ພັກຜ່ອນກ່ອນເນາະ. ໂດຍ. ໄປນັ່ງຢູ່ຮົ່ມຢູ່ເງົາ ມັນຮ້ອນພີ່ນ້ອງເອີຍ. ໂດຍ. ໃຄເທົ່າວ່າມື້ນີ້ມັນຢາກລົມໆແດ່ເນາະ. ດຽວລົດເພິ່ນມາ ດຽວຈັ່ງມາເບິ່ງກັນຕື່ມເນາະ ຊິເບິດເທົ່າໃດ. ດິນແບບວ່າງາມດີເດ້ພີ່ນ້ອງ ດິນພູເນາະ. ຈັ່ງພໍຈັ່ງວ່າເຮັດຫຍັງກໍງາມ ເຮັດຫຍັງປູກຫຍັງກໍພໍໄດ້ກິນວ່າຊັ້ນຊະ. ມັນຢາກຮົກໆຢູ່ແຖວນີ້ເນາະ ກະບໍ່ສວຍບໍ່ງາມ. ຄັນມີລົດກໍເຮົາຕັດແລ້ວ. ຄັນບໍ່ມີລົດກໍ ໂອ້ຍ ປະຢູ່ນີ້ແລ້ວ. ປະນີ້ກ່ອນ ລົດມາກ່ອນເນາະ. ໂດຍ. ລົດເພິ່ນມາກ່ອນຈຶ່ງວ່າກັນເນາະ ພີ່ນ້ອງເນາະ. ໂອ້ ພາກັນນັ່ງເຕັມປຶ້ງຢູ່ທາງນັ້ນພີ່ນ້ອງເອີຍ. ໂທ້ ມາສົ່ງໄມ້ສົ່ງຕອກທາງນັ້ນເນາະ. ທາງແມ່ກັບພໍ່ຂອງນ້ອງຫຼ້ານ້ອຍເພິ່ນທາງນັ້ນພີ່ນ້ອງເນາະ ເພິ່ນເຮັດວຽກເຮັດງານຢູ່. ເນາະ ອັນນີ້ກະເປັນເສັ້ນທາງ ພີ່ນ້ອງເອີຍ ເປັນເສັ້ນທາງຕິດບ້ານ ໜ້າບ້ານຂອງນ້ອງຫຼ້ານ້ອຍເພິ່ນເນາະ. ຖືວ່າເໝາະໃນການສັນຈອນໄປມາເນາະ. ຂຶ້ນໄປທາງພຸ້ນກໍພຸ້ນແຫຼະ ຊາຍແດນຫວຽດນາມ ລົງພຸ້ນກໍພຸ້ນແຫຼະ ສະຫວັນນະເຂດ ມຸກດາຫານເຮົາພຸ້ນແຫຼະ ພີ່ນ້ອງເອີຍເນາະ. ເອົາ ຈັ່ງໃດກໍເບິ່ງຊົມກັນໃໝ່ອີກຄລິບໜ້າດ້ວຍກັນເນາະ. ຄລິບນີ້ກໍມາເບິ່ງການມີນ້ຳໃຈຂອງຄອບຄົວນ້ອງຫຼ້ານ້ອຍ ພີ່ນ້ອງເອີຍເນາະ ຍອມເສຍສະຫຼະຕົ້ນໄມ້ໃຫ້ເລີຍ. ໂອ້ ພີ່ນ້ອງ ຫາຍາກເດ້ຄົນແບບນີ້ເນາະ. ຕົ້ນໄມ້ເພື່ອຊິໃຫຍ່ສ່ຳນີ້ໄດ້ນີ້ກໍ ປາໂທ້ ຫຼາຍປີເນາະ. ເພື່ອຢາກໃຫ້ລາວມີລາຍໄດ້ວ່າຊັ້ນ ພີ່ນ້ອງເອີຍ. ນ້ອງຫຼ້ານ້ອຍວ່າໃຫ້ເລີຍ ພໍ່ກໍໃຫ້ ຄອບຄົວກໍໃຫ້ ເຫັນດີເບິດ ບໍ່ແມ່ນວ່າໃຫ້ແຕ່ນ້ອງເພິ່ນວ່າຊັ້ນ ພີ່ນ້ອງເອີຍເນາະ. ເອົາ ຈັ່ງໃດກໍເຄົາລົບຄວາມມີນ້ຳໃຈຂອງເພິ່ນເນາະ ພີ່ນ້ອງ. ເອົາ ຂໍຂອບໃຈຫຼາຍໆ ມື້ນີ້ ເອົາ ທັກທາຍສ່ຳນີ້ກ່ອນ. ສະບາຍດີເດີເບິດສູ່ຜູ້ສູ່ຄົນ. ໄປ ພີ່ນ້ອງເອີຍ ລໍລົດນຳກັນ.